ກາບທັກທາຍສະບາຍດີເດີ ເອັຟຊີສາວນາງເບິດທຸກຜູ້ທຸກຄົນເນາະ. ມື້ນີ້ສາວນາງເລີຍໄດ້ເກັບເຄື່ອງເດັກນ້ອຍ ແລ້ວຊິໄປໃຫ້ລູກສາວເທືອງ ພໍ່ແມ່ພີ່ນ້ອງ. ສາວນາງມາແຕ່ຂາຍໜໍ່ໄມ້ເນາະ ສາວນາງກໍເກັບໄດ້ຊຸດເດັກນ້ອຍ ຊິໄປໃຫ້ອັນທາງລູກສາວເທືອງເພິ່ນເດ້. ສະບາຍດີ. ໂດຍ ໂດຍ ໜ້າຕາ ນີ້ອັນນະ ອັນນີ້ ອັນນີ້ ນີ້ຂອງ ມັນກໍຄືວ່າອັນນັ້ນຢູ່ເນາະ ມັນຄືເປັນເສື້ອແຂນຍາວ ເປັນເສື້ອແຂນສັ້ນ ຊຸດແຂກນ້ອຍແຕ່ກີ້ພຸ້ນແຫຼະ ສາວນາງ. ສາວນາງຮັກອັນນະ ຢູ່ກອງບໍ່ເພິ່ງ ເພິ່ງໃຫ້ເອັຟຊີເບິ່ງ. ສາວນາງເກັບມ້ຽນໃນຕູ້ ໄປພີ່ນ້ອງ ໄປ ຊັ້ນກໍໄປເບິ່ງໄປຊົມນຳກັນເລີຍ. ມັນຫາຍາມແລງໆ ພໍ່ແມ່ພີ່ນ້ອງ ມື້ແລງ ຄ່ຳແລ້ວ ຄ່ຳແລ້ວຕອນນີ້ກໍໄດ້ເນາະ. ຕອນນີ້ຈັກໂມງ? ຕອນນີ້ກໍ 6 ໂມງປາຍແລ້ວ ພໍ່ແມ່ພີ່ນ້ອງ. ໄປ ຈັ່ງກໍໄປເບິ່ງໄປຊົມໄປຕິດຕາມນຳກັນເລີຍ ເອັຟຊີສາວນາງເນາະ. ແລ້ວກໍມີສົ່ງຂາຍາວຊິໄປໃຫ້ຍາຍແກ້ວນຳ ພໍ່ແມ່ພີ່ນ້ອງ. ໃຊ່ ສາວເທືອງເພິ່ນຢູ່ເຮືອນບໍ່ ສາວນາງເກັບຊຸດເດັກນ້ອຍມາໃຫ້ເພິ່ນ ເພິ່ນຢູ່ຫຼືບໍ່ຢູ່ກັນແລ້ວເນາະ. ສະບາຍດີ ສາວນາງ. ໂດຍ ໂດຍ ເຮັດຫຍັງ? ສູບນ້ຳ. ໂດຍ ສູບນ້ຳ ຍາ ເອີ ຍາຍແມ່ຢູ່ບໍ່? ຮະ ແມ່ຢູ່ບໍ່? ໃຊ່ ແມ່ເຮັດຫຍັງ? ຮະ ເຮັດກິນ. ສະບາຍດີ. ໂອ້ ສະບາຍດີດູຫະ. ເອີ ສະບາຍດີ. ເຮັດກິນຫຍັງແມ່ຫະ? ເຮັດກິນຫຍັງ? ໂດຍ ໂດຍ ເຮັດກິນຫຍັງດຽວນີ້? ທອດໄຂ່ໃຫ້ລູກ. ທອດໄຂ່. ເອີ ເອົາ ຈອງໃຫຍ່ກໍບໍ່ມີບໍ່ປີ້ນ? ຈອງໃຫຍ່ປີ້ນ. ພິກ ພິກຈັກປີ້ນແຫຼະ ພາສາເຮົາເນາະ ພາສາບ້ານຊາວນາງແມ່ນ້ອງປີ້ນ. ເອີ ແລ້ວໃຊ່ ຄືວ່າເຫັນອັນຜູ້ຍິງມາພີ້ບໍ່? ມັນມີຊຸດ ໄປຫຼິ້ນແລ້ວ ໄປ ເອີ ທອດໄຂ່ກ່ອນ. ມັນມີຊຸດອີຫຼ້າແຕ່ກີ້ເດ້ຊະ ແລ້ວຄືຊິເໝາະສົມດີ ຄືຊິພໍດີຫັ້ນນະ. ປ້າຊັກປ້າມ້ຽນໃຫ້ນັ້ນ ມ້ຽນໃນຕູ້ແລ້ວ ເອີ ວ່າຄຶດຫາໄປໃຫ້ໃຜນໍ. ກິນຫຍັງອັນນະຫາໃນມືຫະ? ແໜມ. ຮະ ກິນຫຍັງ? ປ້າບໍ່ໄດ້ຊື້ຂະໜົມ. ກິນຫຍັງ? ປ້າຖາມວ່າກິນຫຍັງ? ກິນແຈ່ວ. ກິນເຮັດຫຍັງແຈ່ວ? ຮະ? ແຈ່ວໝີ່. ກິນແຈ່ວໝີ່. ໂອ້ ກິນແຈ່ວໝີ່ຫວາ. ເອີ ອັນນັ້ນບໍ່ ເຮືອນອັນໝໍໂອຍຫະ? ເອີ ເພິ່ນຕັ້ງເສົາແລ້ວ ສາວນາງບໍ່ໄດ້ຢູ່. ອ້າວ ລາວເຮັດເຮືອນຄົວແລ້ວບໍ່ຢູ່ຕົວ? ແມ່ນ. ເອີ ແລ້ວແຫຼະເນາະ. ເອົາ ມາບັດນີ້ເພິ່ນແລ້ວແຫຼະ. ປ້າ ພາມາເຫຼືອມ ພໍ່ແມ່ພີ່ນ້ອງ ຝົນຊິຕົກອີກແລ້ວບ້ານສາວນາງນີ້. ປ້າແມບ ປ້າແມບ ແມບ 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 ແມບ. ປ້າຍັງບໍ່ຮູ້ ເວົ້າໄປເລື້ອຍໆ. ພາກັນໄປຫາກິນຫຍັງແທ້ມື້ນີ້? ໄປຫາໜໍ່ໄມ້. ບໍ່? ເບິ່ງ ເບິ່ງ ເອົາແຫຼະ ໂຢ ນະ ມັນຢາກຊ້າ ກະຢ່າມັນ ພາແມບ ແມບ ແມບ ບັກແຮງໆໜຶ່ງ ສະນັ້ນຢ້ານ ເປີດແຟດ ເປີດແລ້ວ. ເຫັນຊຸດແຂກນ້ອຍ ແບບວ່າປ້າຊັກປ້າມ້ຽນນີ້ ຄືຊິພໍດີກັບອັນນາງນ້ອຍຫະ. ພີ່ເຊື່ອເອີຍ. ພໍດີບໍ່? ພໍດີ ເຊື່ອເອີຍ. ພໍດີ ພໍດີ. ອັນນີ້ເດ້ເຈົ້າ ເດ້ຊາ ໄດ້ບໍ່ນີ້ຫະ? ນີ້ຫະ ໄດ້ບໍ່ເຈົ້າ? ໄດ້ ໄດ້. ໂອ້ ໄດ້ຫວາ ໄດ້ຫວາ ໄດ້ເພິ່ນວ່າ. ກະໂປງເອື້ອຍອອມແອມ ອັນນີ້ຫັ້ນ ມັນເປັນເສື້ອປີສັງແຫຼະ ອັນນີ້ ອັນນັ້ນມັນຫັ້ນ ຖ້າເປັນເສື້ອປີສັງແຫຼະ ບໍ່ຈັກ ບໍ່ຈັກ ເປັນເສື້ອຫຍັງບໍ່ຈັກວ່ານີ້ ຊຸດແຕ່ເພິ່ນຍັງນ້ອຍແມ່ນເນາະ. ໂອ້ ຊຸດແຕ່ເພິ່ນຍັງນ້ອຍ. ຂອງຫຼິ້ນນີ້ ຮະ? ຂອງຫຼິ້ນ ບໍ່? ໄດ້ບໍ່? ເອື້ອຍຈະໄດ້ບໍ່? ຮະ? ອັນນີ້ແຫຼະໃຫ້ເຈົ້າບໍ່ນີ້? ໂດຍ ໂດຍແລ້ວອະ ໂດຍ ນີ້ ພໍດີເລີຍເຈົ້າຫະ ອັນນີ້ເນາະ ພໍດີເລີຍ. ສະບາຍດີລະ. ໂອ້ຍ ພໍດີ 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 ພໍດີເລີຍ ພໍດີແລ້ວເຈົ້າຫະ ເດີ. ໂດຍ ເອີ ໄດ້ເສື້ອແຂນຍາວນີ້ ເອົາໄວ້ນຸ່ງກັນໜາວເດີ. ໂດຍ ປ້າ ຜ້າເຫຼືອມ ຜ້າເຫຼືອມແຮງ ພໍ່ແມ່ພີ່ນ້ອງ ແຕ່ ສາວນາງອັນເປີດເຄື່ອງບິນໄວ້ ເປີດເຄື່ອງບິນ ເພາະວ່າສາວນາງກະຢ້ານເນາະ. ມາແຕ່ຫາໜໍ່ໄມ້ ໄປຫາຫຍັງກໍມື້ນີ້? ໄປຫາໜໍ່ໄມ້ ໄດ້ຫຼາຍບໍ່? ໄດ້ພໍແກງ. ໄປຫາໃສ? ໄປນາແພະເພິ່ນພຸ້ນແຫຼະ. ເຮົາມາແລ້ວໄດ້ຫຼາຍຢູ່ໜໍ່ໄມ້ມື້ນີ້ຫະ ມັນຫັ້ນບໍ່ໄດ້ຂາຍ ພໍ່ແມ່ພີ່ນ້ອງ ໄດ້ຂາຍສີ່ຖົງ. ອັນນີ້ກໍມາແລ້ວກໍແບ່ງຫັ້ນແບ່ງນີ້. ຂາຍໄດ້ສີ່ຖົງ ໜໍ່ໄມ້ຫັ້ນເຫຼືອສາມ ໜໍ່ໄມ້ເຈັດຖົງ. ອ້າວ ໄປມ້ຽນແລ້ວ. ໂດຍ ກິນເຂົ້າກັບໄຂ່ບໍ່ມື້ນີ້ຫະ? ໂດຍ ລະວະ ລະວະ ເອີ ກັບເອີ ຈັກໜ້ອຍໄປຊື້ຂະໜົມມາໃຫ້ກິນເດ້ນີ້ບັດໜ້າ. ໂດຍ ລະວະລູກ. ໄປຊື້ຂະໜົມມາໃຫ້ກິນໄດ້ ວ່າຫຍັງກໍເອີ ວ່າຫຍັງກໍເອີ. ອັນນັ້ນແຫຼະວ່າ ວ່າເຫັນເພິ່ນມາແລ້ວວ່າ ວ່າຊິເອົາອັນນີ້ໄປໃຫ້ອັນກະເທືອງ ພໍ່ແມ່ພີ່ນ້ອງ ເກັບຊຸດໄປໃຫ້ອັນນັ້ນເພິ່ນ ໃຫ້ອັນລູກເພິ່ນ ເພາະວ່າຄັນແມ່ຫັ້ນຄືຊິມີຫຼາຍຢູ່. ແມ່ຜູ້ນັ້ນເກັບ ແມ່ຫັ້ນຜູ້ນັ້ນເກັບ ຜູ້ນີ້ເກັບບໍ? ໂດຍ. ເຄີຍຊື້ເອງດອກ ມີແຕ່ໝູ່ເກັບໃຫ້ຄືກັນ. ກິນເຂົ້າກັບໄຂ່ອັນຕິມື້ນີ້? ໂດຍ ແກງໜໍ່ໄມ້ນຳ. ຄືກັນໃນເຮືອນກໍໄດ້ ເຮົາກໍບໍ່ວິດແກງໜໍ່ໄມ້ຄືກັນ. ກິນແກງໜໍ່ໄມ້ຄືກັນ ນາງມົວແກງ. ໂອ້ ປາ ຕາເຫຼືອມແຮງ ພໍ່ແມ່ພີ່ນ້ອງ ສາວນາງກໍຢາກຢ້ານແບບຕົກໃຈເດ້ນີ້. ຕົກໃຈຄືກັນ. ໂອ້ຍ ມືດພຸ້ນ. ເຈົ້າບັດເປັນແນວນີ້. ເຮືອນໝໍໂອຍເນາະ ຢູ່ທາງຫຼັງຫັ້ນ. ອ້າວ ບໍ່ໄດ້ມາສອງສາມມື້ແລ້ວເດ້ນີ້. ບັດແນມບັດນີ້ບັດຄືເຫັນຕັງເສົາ. ຕັງເສົາແລ້ວຮຽບຮ້ອຍເນາະ. ຢູ່ດີໆ ປາໜ້າປ້າມາຊື້ຂະໜົມໃຫ້ກິນເດີ. ໂດຍ ໂດຍໄໝ? ໂດຍ. ໂດຍ. ໃຜຕັດຜົມໃຫ້? ໂອ້ຍ ຕັດເຮັດໄດ້ແບບນີ້ ມັນຫຼໍ່ບໍ່? ໂດຍ. ມີແຕ່ເອີກັບເອີເນາະ. ອ້າຍ ບາດນີ້ ພໍ່ແມ່ພີ່ນ້ອງ ສາວນາງເອົາເຄື່ອງມາໃຫ້ນ້ອງເພິ່ນ ໃຫ້ເພິ່ນເອົານ້ຳໃສ່ໃນໃສຊະ? ນ້ຳປະມານຫັ້ນແຫຼະ. ບໍ່ຂຸ້ນເນາະ ນ້ຳເຂົາ. ບໍ່. ນ້ຳໄທເຮົາຂຸ້ນ. ເຮືອນປ້າຂຸ້ນແຮງ. ໄດ້ໆ ປະໄວ້ແລ້ວກໍອາດຈະມັນນອນຈັ່ງໄດ້ອາບນ້ຳສະຫົວ. ມັນຂຸ້ນ ຝົນຕົກແລ້ວມັນຂຸ້ນໂລດ. ນ້ຳປະມານນະ ບໍ່ໄດ້ຂຸ້ນເດ້. ກິນກໍບໍ່ຈາງ. ຂຸ້ນ ອັນນີ້ຝົນຕົກແລ້ວມັນຂຸ້ນໂລດ. ແຕ່ວ່າຍາມຝົນນີ້ກິນຍາກເດ້ ມັນແບບວ່າມັນຫ້ອງນ້ຳມັນຫຼາຍ. ແມ່ນໆ. ນ້ຳມັນໃກ້. ຊື້ເອົາ ຕຸກ 3000 4000 ຕຸກ 4000. ບາງເທື່ອບໍ່ມີ ກໍຄືວ່າແລ້ວບັດມັນບໍ່ມີເນາະ ຄົນເຮົາ. ຄືວ່າເຫັນຊ່ອງໃຜກໍລືມແລ້ວ ຄືວ່າມີທາງຜູ້ໃຫຍ່ເພິ່ນຊິເຈາະສາງໃຫ້ບໍ? ໂອ້ ໂດຍ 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 ດີແລ້ວ ຄັນເພິ່ນເຈາະໃຫ້ກໍດີໃຈນຳ ເພາະວ່ານ້ຳມັນກໍຍາກເນາະ. ໂດຍ. ເຮັດຍາກສຸດໆແຫຼະ ພໍ່ແມ່ພີ່ນ້ອງ. ຈັ່ງຊິບໍ່ໄດ້ຫອບເສື້ອຜ້າໄປຊັກເຮືອນນັ້ນເຮືອນນີ້. ບໍ່ໄດ້ໄປຊັກ ແລ້ວກໍເບິ່ງເຕັມເຮົານັ້ນແຫຼະ. ແບບບໍ່ກ້າໄປຊັກດຸຫຼາຍຫັ້ນນະ. ໂດຍ ໂດຍ ມັນກໍຍາກ ກໍແມ່ນຄວາມນ້ອງເພິ່ນເວົ້າ ພໍ່ແມ່ພີ່ນ້ອງ. ສາວນາງກໍຈັ່ງໄດ້ເຮັດ ເພາະວ່າປີນີ້ນ້ຳສ້າງເຮືອນສາວນາງມັນກໍບົກ ບັດນີ້ຝົນຕົກບັດຂຸ້ນ ຂຸ້ນເນາະ. ຈັກແນວຊິເຮັດເລີຍ ຫາກໃຊ້ໄປເຮັດໄດ້ຈັ່ງຂອງເຈົ້າຂອງ ບໍ່ຈັກທາງເດ້ຈ້ະ. ດີແລ້ວ ຄັນວ່າມີເພິ່ນຢາກຖັງໃຫ້. ໂດຍ. ເພິ່ນຖັງພໍໄດ້ເຮົາມີນ້ຳໃຊ້ ມັນກໍໂອເຄແລ້ວ ຄົນເຮົາເນາະ. ໂດຍ. ຊິໄປຫາຫຍັງຊະມື້ອື່ນ? ມື້ອື່ນນະ. ແມ່ນ. ວ່າຊິໄປເກັບຜັກ. ຄືວ່າເຂົາວ່າເຫັດເຜາະອອກ ແລ້ວວ່າຊິໄປເລາະຫາເຫັດຢູ່ໃດ໋. ເອີ ຊິໄປເລາະທາງໃດ ບໍ່ມີລົດມີລາງແລ້ວໄປ. ຍ່າງໄປພີ້ແຫຼະນີ້. ຍ່າງນີ້ນະ. ແມ່ນ. ບໍ່ຈັກໂຄກແລ້ວ. ຊິໄປເບິ່ງມື້ອື່ນນີ້ ຊິລອງເບິ່ງວ່າມັນຊິໄດ້ຫຍັງ. ໂດຍ ໃຫ້ປ້ານາງໄປກ່ອນ ປ້ານາງໄດ້ຈັ່ງຊິໄປນຳຫຼັງ. ຄັນເຫັດປວກກໍໄປຈົນເມື່ອຍ ໄດ້ເທື່ອດຽວເທົ່ານັ້ນ. ນະ ຍັງບໍ່ໄດ້ກິນຈັກດອກເລີຍ. ໄດ້ເທື່ອດຽວນັ້ນເລີຍ. ເຮົາກໍອີ່ຫຼ້າໄປຫາກໍບໍ່ໄດ້ຈັກດອກ. ຍັງບໍ່ໄດ້ຈັກດອກເລີຍ. ນີ້ໄປກັບນ້ອງ ໂອ້ ແຮງຄັກ. ແມ່ໄປບັດຍັງບໍ່ໄດ້ແດ່ ບໍ່ໄດ້ແກງ ບໍ່ໄດ້ຂາຍນຳ. ເພິ່ນເຫັນເຂົາໄດ້ເຫັດຫັ້ນນະ ໄດ້ເຫັດແລ້ວນະ ວ່າຊັ້ນ. ເຫັນແມ່ໄດ້ເຫັດຢູ່ ບໍ່ໄດ້ໄປເລີຍເພິ່ນ. ມາແຕ່ໂຮງຮຽນ. ໂອ້ ຕິຕອນທ່ຽງໆ ໄປຢູ່ ໄປຫຼອກກໍມັນບໍ່ມີແຖວນີ້ນະ. ບໍ່ໄດ້ກິນເຫັດນຳໝູ່ເລີຍ. ບໍ່ຈັກບ່ອນມັນອອກ. ໂດຍ ໄປທາງໃດດິ ເດັກນ້ອຍ ງຽບເບິດ. ໄປເຮືອນພໍ່ໝານພຸ້ນແຫຼະ. ໄປເຮັດນາຢູ່ໃສປີນີ້? ບໍ່ມີ ມີແຕ່ ໄປຮັບຈ້າງ. ແມ່ນ ອາລິງເພິ່ນຫັ້ນແຫຼະ ວ່າເພິ່ນຊິຊ່ອຍພໍ່ໝານເພິ່ນ. ລູກຊາຍກົກຫັ້ນແຫຼະ. ເພິ່ນຊິໄປຊ່ອຍເຂົາ. ກະດີແລ້ວ ດີແລ້ວ ຄັນວ່າເພິ່ນອັນນັ້ນກໍໄດ້ ຄັນວ່າເພິ່ນໃຫ້ຊ່ອຍກະດີ ເຮົາກໍໄປຊ່ອຍເພິ່ນ ພໍໄດ້ອັນນັ້ນ ແມ່ກໍໄປຫາຮັບຈ້າງ ແມ່ນ ລອກກ້າລອກມົງເນາະ ໂດຍ ກໍບໍ່ລື່ນກັນກັບປ້ານາງນັ້ນແຫຼະ ພໍໄດ້ອັນປ່ຽນມືເພິ່ນນະ ເພິ່ນກໍໄຖລົດໄຖ ເພິ່ນກໍຂັບລົດໄຖເປັນແລ້ວ ເລີຍໄປໄຖນາຊ່ອຍປະມານ ໂດຍ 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 ອ້າວ ໄປນັ່ງຫຍັງຢູ່ພຸ້ນ ຂະໝົມຂະໝົມ ສະບາຍດີ ໄປຍ່າງເບິ່ງສາວລີ ໂອ້ ໂດຍ ດິນນຳບໍ່ໄດ້ກໍບໍ່ໄດ້ໄປຈັກເທື່ອ ອ້າວ ເປັນແນວໃດໄປເບິ່ງ ອາດຊິເປັນແນວໃດກໍຄັກຫັ້ນແຫຼະ ກໍຄັກຄືເພິ່ນໄປເບິ່ງເຮືອນ ມັນບໍ່ມີພໍຊິໄດ້ໄປ ຂ້ອຍກໍໄດ້ຊາວນາເຮີ້ຍ ມັນບໍ່ເຫັນຮຸ່ງ ໂດຍ ຄິດວ່າເພິ່ນຊິນັ່ງ ແຍງ ພຸ້ນເຮືອນລາວ ພໍ່ແມ່ພີ່ນ້ອງ ເວົ້າຫຍອກລາວ ເວົ້າຫຍອກລາວ ບໍ່ ດອກໄຜ່ອັນດຽວລາວຕາຍຢູ່ເທິງ ໂດຍ ໂດຍ ສະບາຍດີ ສະບາຍດີ ໂດຍ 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 ຄິດວ່າຊິນອນແຍງເຮືອນຊິເນາະ ໄດ້ເຮືອນງາມເນາະ ແມ່ນ ເພິ່ນໄດ້ເຮືອນງາມ ເອົ້າ ກໍນອນແຍງຢູ່ກະລ່າງແລ້ວ ກົ້ມຫັ້ນແຫຼະຊິຕາຍ ໂດຍ ໂດຍ ຊະເບິ່ງ ໄປເຍືອງເບິ່ງເຮືອນນ້ອງໂອຍກ່ອນເດີ ໂດຍ ໂດຍ ສະບາຍດີ ເດຊະນາງກັບມາອັນນັ້ນ ພໍ່ແມ່ພີ່ນ້ອງ ມັນກະໃຫຍ່ເຕີບເນາະ ສອງຫ້ອງຫັ້ນນະ ຮະ ເຮືອນໝໍໂອຍ ເພາະວ່າຊະນາງ ໂອອີກແຫຼະ ໂອ ເພິ່ນປ່ຽນຊື່ແຫຼະ ແມ່ນ ອ້າວ ຊື່ໂອ ຊື່ໂອບໍ່ບາດນີ້ ໂອ້ຍ ແລ້ວມັນເຈັບມັນປວດເຂົາວ່າ ໂອຍແລ້ວບໍ່ໄດ້ ແມ່ນ ຕ້ອງເປັນໂອ ແມ່ນ ເຮືອນເບົາໂອ ພໍ່ແມ່ພີ່ນ້ອງ ຊະນາງກັບມາສອງສາມມື້ ເພາະວ່າຂ້າແຕ່ໄປທຳຫາຢູ່ຫາກິນນີ້ແຫຼະ ເພິ່ນເຮັດເພິ່ນເທເສົາແລ້ວລຽບຮ້ອຍ ພໍ່ແມ່ພີ່ນ້ອງເນາະ ຕັ້ງເສົາ ຕັ້ງເສົາແລ້ວລຽບຮ້ອຍ ກໍມີແຕ່ບັດນີ້ເພິ່ນກໍຊິເອົາອັນນີ້ຂຶ້ນແລ້ວເນາະ ຄັກໆໆ ພໍ່ແມ່ພີ່ນ້ອງ ໂອ້ ເອົາມາຈັບນີ້ດູນະ ຄັກອີ່ຫຼີ ພໍ່ແມ່ພີ່ນ້ອງ